ສຸກສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ ສຳບາຍດີຍາມແລງເດີພີ່ນ້ອງເດີ. ຕາມມັນເໝາະແທ້ ເຮົາກໍບໍ່ເຄີຍ ແລ້ວກໍບໍ່ເປັນວິຊາການ. ຄລິບນີ້ຈະນຳສະເໜີພີ່ນ້ອງພາເບິ່ງພາຊົມ ການສ້າງສາພັດທະນາຂອງພີ່ນ້ອງບ້ານສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດ. ມັນຊິໂກ່ງໆແບບນີ້ຫັ້ນນະ ຖ້າມັນເຮັດສະເໝີກັນແລ້ວມັນຢາກໜັກແບບໃດແບບ ຈຸດປະສົງຂອງປ້າເມົາມາຖ່າຍນີ້ກໍເພື່ອວ່າ ເຮົາກໍບໍ່ແມ່ນວິຊາການດອກວ່າ ໃຫ້ FC ເພິ່ນໄດ້ເບິ່ງໄດ້ເຫັນ ທ່ານຜູ້ໃຫຍ່ໃຈບຸນ ຜູ້ທີ່ຢາກຈະທຳບຸນຮ່ວມເນາະ ທຳບຸນຮ່ວມຈຶ່ງໄດ້ສ້າງຂົວສ້າງສະພານ ສະພານ ຫຼືວ່າຂົວນີ້ ຊາວບ້ານເຮົາມີ 24 ຄອບຄົວ 24 ຄອບຄົວຕ້ອງການຂ້າມໄປນານີ້ເນາະ ລວມທັງນາບ່າວແພງນຳ ແລ້ວກໍເປັນທາງລັດໄປສູ່ໝູ່ບ້ານບ້ານດົງໄດ້ເນາະ ດົງດອກໄມ້ເຮືອນຫີນໄດ້ ແຕ່ວ່າເປັນເສັ້ນທາງລັດ. ນີ້ພີ່ນ້ອງເພິ່ນກຳລັງຊ່ອຍກັນຢູ່. ພໍດີເລີຍອະ ພໍດີເອົາຕະພັງຂຶ້ນໄປໜ້ອຍໜຶ່ງ ພໍດີໄດ້ໄປແທກມັນເນາະ. ອຸປະກອນທີ່ຂາດກໍມີປູນ ຫີນຊາຍເດີ ສຽງກໍອົນແດ່ ປຶກສາກັນໄປນຳ ປ້າເມົາກໍຟ້າວຖ່າຍ ຟ້າຮ້ອງຄືຝົນຊິຕົກ. ໂອ້ຍ ເອົາຂຶ້ນໃສ່ລົດນີ້ ແກ່ເຊືອກມາໃຫ້ມັນຢ່ອນກົ້ນມັນລົງບໍ່ດີຫວາ? ໄດ້ ມັນຊິສະດວກກວ່າ. ເອີ ຍັງຊ່ອຍກັນຢູ່ ໄດ້ ໄດ້ ທາງມັນໄປໄດ້ຢູ່ເດ້. ມັນມີໄດ້ແລ້ວ ຂຶ້ນໄປທາງໃນນາ ໂຕນັ້ນແຫຼະງ່າຍ. ເອົາໄປສອງເສົາເນາະ ໄປ ຕົ້ນໃດແດ່ເສຍໄປ ວ່າຕົ້ນໃດແດ່ເສຍໄປ ເອົາຂຶ້ນສອງເສົາ ສອງເສົາ. ຍັງປຶກສາກັນ. ເອົາຂຶ້ນມາໂລດ ເອົາທາງເຫງົາໄວ້ກ່ອນນະ ເອົາທາງເຫງົາຂຶ້ນຫຼັງ ບໍ່ໄດ້ເອົາມາ ເຮົາຊິຖອຍຫຼັງເຂົ້າເດ້. ມາກໍປ້ອນຕີນມັນລົງ ມາກໍປ້ອນຕີນມັນລົງ ແລ້ວກໍປ້ຳນັ້ນເລີຍ. ຕອນນີ້ກຳລັງໂຮມເສົາຢູ່ ໂຮມເສົາໂຮມໄມ້ ຂາດແຕ່ອຸປະກອນໂຕຊິຈະໃຊ້ ມີພໍ່ໃຫຍ່ຢູ່ທາງພີ້. ສະບາຍດີພໍ່ໃຫຍ່. ສະບາຍດີ. ຂໍຄວາມຊ່ວຍເຫຼືອແດ່. ຈຸດປະສົງປ້າເມົາມານີ້ເນາະ ພໍ່ບ່າວແພງເພິ່ນນຳສະເໜີໄປວ່າຢາກເຮັດຂົວ ໂດຍ ຂ້ວມເມືອນາວ່າຊັ້ນ ມີຢູ່ 24 ຄອບຄົວ ແລ້ວກະຊາວບ້ານເຮົາກະທ່ຽວນຳກັນໄດ້ພີ່ນ້ອງ ມັນເປັນທາງລັດທາງຕັດໄປທາງບ້ານດົງ ຫຼືວ່າຢູ່ທາງບ້ານເຮືອນຫີນ. ໂຕເພິ່ນຂາດກໍຄືອຸປະກອນເນາະ ປ້າເມົານຳສະເໜີນີ້ກໍເພື່ອວ່າມີຜູ້ໃຫຍ່ໃຈບຸນ ເອື້ອຍອ້າຍຜູ້ໃຈບຸນເນາະ ຢາກຮ່ວມທຳບຸນສ້າງຂົວນຳກັນ ຈະເປັນປູນກໍດີເນາະ ນັບແຕ່ໜຶ່ງສອບຂຶ້ນໄປເດີພີ່ນ້ອງເດີ ກໍຮ່ວມໄດ້ເດີ ບໍ່ແພງດອກເນາະ ສອບ 120 ບາດ ປະມານນີ້ແຫຼະ ສອບ 120 ບາດເດີ ປູນເນາະ. ເວົ້າລາຄາທົ່ວໄປພີ່ນ້ອງ ລາຄາທົ່ວໄປເລີຍເນາະ ແລ້ວກໍມີຫີນຊາຍ ຫີນຊາຍນີ້ກໍຍັງບໍ່ທັນໄດ້ ໄດ້ມາເປັນບາງສ່ວນໜ້ອຍໜຶ່ງ ມັນບໍ່ພໍ ເອີ້ນວ່າບໍ່ພໍຊະເນາະ ບໍ່ທັນໄດ້ນະ ບໍ່ທັນໄດ້ເງິນ ເພິ່ນໄດ້ເຊັນມາກ່ອນ ເພິ່ນວ່າ ເຊັນມາກ່ອນສ່ວນໜຶ່ງ ເພາະວ່າຟ້າວຢາກຕັ້ງເສົາຂຶ້ນ. ປູນນີ້ບໍ່ທັນໄດ້ຈັກດີ້ແມ່ນບໍ່ລຸງ? ບໍ່ທັນໄດ້ຈັກດີ້ ປູນບໍ່ທັນໄດ້ພໍດີເດີພີ່ນ້ອງເດີ ແຕ່ວ່າຫີນຊາຍນີ້ໄດ້ແລ້ວຢ່າງລະເຄິ່ງລົດ ກອງເອາະເຍາະຢູ່ທາງທາງປ້າເມົາລົງມາພຸ້ນ ຂາດປູນເນາະຕອນນີ້ເນາະ. ຖ້າຜູ້ໃດຢາກຊ່ວຍເຫຼືອກໍຊ່ອຍໄດ້ເດີ ຕິດຕໍ່ມາທາງປ້າເມົາກໍໄດ້ເນາະ ປູນສອບ 120 ບາດ ຈະເປັນທາງເອື້ອຍອ້າຍນ້ອງຍິງນ້ອງຊາຍຜູ້ຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທ ຫຼືວ່າຢູ່ປະເທດລາວກໍດີເນາະ ຖ້າຢາກຮ່ວມເນາະ. ທາງສີສະຫວ່າງກໍສ້າງສາພັດທະນາຫຼາຍແລ້ວເນາະ ທັງວັດວາອາຮາມແດ່ ແລ້ວກໍຂົວເຫຼັກເນາະ ທັງຂ້າມນາຄອງໄຜ່ແດ່ເນາະ ທີ່ປ້າເມົາຜ່ານໄປເລື້ອຍໆ ກໍນຳສະເໜີໃຫ້ເບິ່ງຄ່າວໆຢູ່ເນາະ ທາງຜ່ານໄປ. ມື້ນີ້ມາກັບບ່າວແພງ ມື້ນີ້ທາງຊ່ອງບ່າວແພງກໍຖ່າຍຄືກັນເນາະ ຜູ້ໃຫຍ່ໃຈບຸນທັງ ຖ້າສະດວກຢາກຕິດຕໍ່ມາທາງບ່າວແພງກໍໄດ້ເດີ ຕິດຕໍ່ມາທາງປ້າເມົາກໍໄດ້ ຈະເປັນສະພານບຸນໃຫ້ ຊ່ວຍເຫຼືອຊາວບ້ານເພິ່ນ ທີ່ບ່າວແພງ. ທັງພໍ່ບ່າວແພງເດ້ ປ້າເມົາບໍ່ຮູ້ວ່າເພິ່ນເຮັດສ້າງດອກ ທັງພໍ່ບ່າວແພງ ຕິດຕໍ່ຫາປ້າເມົາມື້ວານນີ້ ວ່າເອົາມານຳສະເໜີເບິ່ງດູວ່າຊັ້ນ ເພື່ອວ່າມີຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍເນາະ ຢາກທຳບຸນ ເພິ່ນຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທເນາະ ທຳການທຳງານບໍ່ສະດວກ ບໍ່ສະດວກຈະທຳບຸນກໍຝາກມາໄດ້ເນາະ ພີ່ນ້ອງເນາະ. ເຂົາຄິດວ່າໄດ້ເດ້ຕົວນີ້ ໄດ້ແລ້ວນີ້ ຄືຊິໄດ້ຢູ່ຕົວນີ້. ໂອ້ຍ ໄດ້ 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 ກຳລັງຕຽມກັນຢູ່. ເພື່ອຫ້າວເພື່ອຫຍັງມັນໄດ້ ເພື່ອຫ້າວເພື່ອຫຍັງມັນ ກໍມີພີ່ນ້ອງທັງຄຸ້ມນາຄອງໄຜ່ແດ່ ຄຸ້ມສີສະຫວ່າງແດ່ ມາເຮັດນຳກັນແດ່ເນາະ. ມາ ໄດ້ແລ້ວ ເບິ່ງ ຖອຍອອກກ່ອນ ຢ້ານຖືກລູກຫຼົງ. ອັນນັ້ນເປັນກອງຫີນກອງຊາຍ ກອງຫີນກອງຊາຍທີ່ຜູ້ໃຫຍ່ບ້ານເພິ່ນວ່າເຊັນມາລະ ເຊັນມາເພາະວ່າຢ້ານຝົນຕົກແລ້ວ ເອົາມາກ່ອນ ຢາກໃຊ້ຫຍັງປູນເນາະ ປູນນີ້ຕ້ອງມານຳຫຼັງ ເພາະວ່າຄັນມັນຖືກຝົນມັນກໍຊິແຂງ ປູນນີ້ມານຳຫຼັງ ເພິ່ນກະ ອັນນີ້ບໍ່ທັນຈ່າຍເງິນ ເປັນໜີ້ໄວ້ກ່ອນ ເພິ່ນວ່າ. ທັງເບິດກໍມີ 24 ຄອບຄົວ ແຕ່ວ່າຄົວນີ້ກໍຈະເຮັດຢ່າງດີແດ່ ຄັນເຮົາເຮັດບໍ່ດີ ມັນກໍຊິເອົານ້ຳ ນ້ຳກໍຊິຊັດໄປອີກ ເພາະວ່າເຄີຍເຮັດແລ້ວເທື່ອໜຶ່ງ ອັນນີ້ນະ ແຕ່ວ່າຂາດທຶນຮອນ ບໍ່ໄດ້ເທປູນ ບໍ່ໄດ້ເຮັດຢ່າງແໜ້ນໜາ ເຮັດແບບທຳມະຊາດຫັ້ນນະພີ່ນ້ອງ ມັນບໍ່ຢູ່ ເພາະວ່າພື້ນມັນນີ້ມັນຝັງລົງບໍ່ໄດ້ ມັນເປັນຫີນດານ ມັນເປັນຫີນດານແລ້ວມັນບໍ່ໄດ້ຝັງເສົາ ມັນຈະຕ້ອງໃຊ້ວິທີຕັ້ງເສົາ ແລ້ວກໍເທເສົາໂອບຂຶ້ນເນາະ ມັນຊິໄດ້ໃຊ້ວິທີແບບນັ້ນ ແລ້ວກໍໃສ່ປູນໃສ່ຫີນໃສ່ຊາຍ. ໂອ້ ຈະແມ່ນເນາະ ໂອ້ ອັນມັນເປັນຫ້ວຍຫີນດານນະ ທາງຂ້າມນາບ່າວແພງຫັ້ນແຫຼະ. ໂອ້ ມີແຕ່ໝາກຂີ້ຫີນ ແຕ່ເພິ່ນຊິໃຊ້ວິທີອັນຕັ້ງເສົາ ແລ້ວກະຊື້ທໍ່ ເອົາທໍ່ມາລົງບໍ ແລ້ວກະເທໂອບຫັ້ນນະ ເທໂອບເສົານະ ເພິ່ນວ່າ ນັກວິຊາການເພິ່ນຊິເຮັດປະມານນັ້ນແຫຼະ ຄ່າວໆຫັ້ນແຫຼະ ປ້າເມົາເວົ້າໄດ້ຄ່າວໆ. ປາໂທ້ ເຮັດຈັ່ງໃດອັນນີ້? ໂອ້ ປົບກ່ອນ ປົບກ່ອນຂ້ອຍ. ໂອ້ຍ ລຳບາກເດ້ພີ່ນ້ອງເອີຍ ເມື່ອຍເດ້ ເມື່ອຍແທ້ບັດນີ້. ຂຶ້ນສູງໆຊະກ່ອນ. ຂໍຂອບອົກຂອບໃຈນຳ FC ທຸກທ່ານທຸກຄົນ ທ່ານຜູ້ໃຫຍ່ໃຈບຸນທຸກທ່ານທຸກຄົນເດີ ຂອບໃຈລ່ວງໜ້າ ຂອບພະຄຸນລ່ວງໜ້າເດີພີ່ນ້ອງເດີ. ປັດຈຸບັນນີ້ເນາະ ປັດຈຸບັນນີ້ຢືນຢູ່ເທິງໂນນໆ ຢ້ານລົດໄຖ ຂີ້ຮ້າຍຢ້ານຕາຍພີ່ນ້ອງ. ໄງ ແກ່ຂຶ້ນແກ່ລົງ. ຊິພາໄປເບິ່ງຈຸດເພິ່ນຊິເຮັດ. ໃນໃຈປ້າເມົານີ້ກໍຢາກໃຫ້ເພິ່ນໄດ້ພີ່ນ້ອງ ຢາກໃຫ້ມີຜູ້ຊ່ອຍເນາະ ຊິໄດ້ທ່ຽວໄປມາສະດວກສະບາຍ ອຳນວຍຄວາມສະດວກໃຫ້ເນາະ ແກ່ເຂົ້າແກ່ນ້ຳ ລົດລາພາຫະນະຍາມເມືອໄຮ່ເມືອນາ. ມັນບໍ່ໄຫວນີ້ແຫຼະເນາະ ຜູ້ມີຜູ້ບໍ່ມີປົນກັນ ຜູ້ມີກໍບໍ່ພໍກະເທີນຫັ້ນນະ ຊິມີອີ່ຫຼີກໍບໍ່ມີ ບ້ານເຮົາກໍເນາະ. ນີ້ຜູ້ມີດິນກໍສະຫຼະດິນນີ້ເດ້ພີ່ນ້ອງ ຜູ້ມີດິນກໍສະຫຼະດິນ ຕັດມາພີ້ ຕັດທ່ຽວມານີ້. ອຸປະກອນເນາະ ທັງຫຼາຍແນວຫັ້ນແຫຼະ ທັງຕະປູ ແລ້ວກະອີ່ຫຍັງເອີ້ນບົວລອງບໍ ປ້າເມົາກໍບໍ່ຈັກວ່າ ນັອດລັອກນະພີ່ນ້ອງ ມັນໃຊ້ນັອດລັອກນຳ ນັອດບັກໃຫຍ່. ນີ້ຈຸດທີ່ຈະເຮັດ ຈຸດທີ່ຊິເຮັດ ອັນນີ້ມັນກໍລົງທຶນຫຼາຍຢູ່. ນີ້ເນາະ ຂຸດຂຸມ ອັນນີ້ເປັນພີ່ນ້ອງຊາວບ້ານນັ້ນແຫຼະ ບໍ່ໄດ້ອັນນັ້ນດອກ ອອກເຫື່ອເທແຮງເຮັດພີ່ນ້ອງ ອອກເຫື່ອເທແຮງເຮັດ ແລ້ວເພິ່ນຍັງຂາດອຸປະກອນຫັ້ນນະ. ລືມພຸ້ນລະໄປ. ໂອ້ຍ ຄັນໄດ້ເຮັດມັນບໍ່ເວົ້າແລ້ວ. ເອີ ເຮັດກໍເອົາຄັກໆແຫຼະເນາະ ເອົາໃຫ້ມັນດີໂລດແຫຼະ ດີໄວ້ກ່ອນເລີຍ. ປີໜຶ່ງສອງ ສອງປີສອງ ມັນກໍບໍ່ລອດເດ້. ເອີ ຄູໄປຄຸກມັນກໍເຮັດຈັ່ງຊີ້ກໍມັນດີ ປ່ຽນ ເທິງນະ ຢູ່ລຸ່ມນະ ຖືວ່າບໍ່ໃຫ້ການມິ່ນການຕິງ 80 70 80 ເປີເຊັນກໍຍັງ ໄດ້. ແມ່ນແຕ່ວ່າ ແມ່ນ ຄັນວ່າເຮົາສ້ອມແຊມກໍເຮົາສ້ອມແຊມ ສົ້ນມັນຍັງໄຄເດ້ເນາະ. ແຕ່ພວກແມ່ນເສີແມ່ນຫຍັງ ເອົາຕົວເສົານີ້ໃຫ້ມັນໝັ້ນຄົງ. ແມ່ນ. ຖືວ່າບໍ່ໃຫ້ມີການນິງຕິງໂລດນະ. ເພາະວ່າຕົວນີ້ມັນຮັບນ້ຳໜັກຫຼາຍກວ່າໝູ່ເດ້ ຕົວເສົານີ້. ແມ່ນ. ທໍ່ຂຶ້ນ ທໍ່ຂຶ້ນເລື້ອຍໆ ບາດນີ້ມັນຊິເປັນເສົາປູນເດ້ບາດນີ້. ເອີ ມັນຊິເປັນເສົາປູນເດ້ບາດນີ້. ໂອບຂຶ້ນໄປເລີຍ ຕີແບບທໍ່ໄປເລີຍ. ເຮັດນັ້ນກໍດີເດ້ ໄດ້ທັງນ້ຳ ໄດ້ທັງອັນນະ. ເຮັດຄົວຈົມເດ້ ມັນຊິໄດ້ອັນ ແພ້ໃດ ແພ້ ມັນຊິໄດ້ແຜງປູນເດ້ບາດນີ້. ແພ້ຕົວໃດ? ໂອ້ຍ ນັ້ນມັນຊິມາປ້ານເມຍນ້ຳ ມັນຊິ ຜູ້ມັນຊິອອກຂ້າງສອງຂ້າງພຸ້ນ. ບໍ່ ຄັນເຮົາ ຄັນເຮົາ ສ່ວນມາກມັນຊິຄາຢູ່ພຸ້ນກ່ອນເດ້ໄມ້. ນັ້ນແຫຼະ ເຮົາເຈາະ ເຮົາມີໂຕ່ງເດ້ ມັນກໍແພງຢູ່ເທິງພຸ້ນເດ້. ຄັນແມ່ນເຮົາເຈາະ ປຶກສາກັນ ປຶກສາກັນ ເອົາຄັກໆເດີ. ມັນກໍບໍ່ຄາຢູ່ເທິງພຸ້ນແລ້ວ. ອັນນີ້ນະ ວ່າແຕ່ເຂົ້າຄົວນະ ຄິດໄດ້ເບິດ ຄິດໄດ້ເບິດທຸກຢ່າງ ແຕ່ຂາດອຸປະກອນນະ. ຄິດເກັ່ງຂະໜາດ. ສ່ຳງົບປະມານນະ ຕໍ່ໆຂຶ້ນໄປເລື້ອຍ ບໍ່ແລ້ວກໍພໍດີ ເປັນແຜງປູນ ເປັນອັນນັ້ນເລີຍ ແລ້ວເທປູນລົງເນາະ. ເອີ ກາງໆມັນ ມາ ຄົນມານີ້ຊິໄດ້ອັນຂົນໄມ້ກັນ ບໍ່ເວົ້າເດ້. ມັນບໍ່ລວງ ບໍ່ ບໍ່ລວງດອກ ແພງ. ຢ້ານບໍ່ລວງ ມັນແຮງເດ້ ກະໂຍກວ່າຈະໄປພັງເທົ່ານັ້ນແຫຼະ ກະດັນໄປພຸ້ນແລ້ວ. ມັນກະຊິໄປຢູ່ ມັນບໍ່ໄປດອກ ສ່ຳໜຶ່ງຄັນໄມ້ ຄັນລວງກະມັນກະໄຫຼບໍ່ແຮງໃນນີ້ນະ ມັນໄຫຼອັນນັ້ນເປັນຕາດ. ໂອ້ຍ ສູ້ໄປຕັນນ້ຳແລ້ວເຂົ້າ ຕົກ 3 ຊົ່ວໂມງ ມັນຍັງຊິມີນ້ຳ ຄັນນ້ຳເຕັມ. ເອີ ເພື່ອມັນຊິລວງ. ຄັນນ້ຳເຄິ່ງພັງນະໄປ. ໂອ້ຍ ບໍ່ຍາກດອກ ນ້ຳຫຼາຍປານນັ້ນ ເສົາສອງຕົ້ນນະ ຫາແນວມາ. ຄລິບນີ້ພາເບິ່ງພາຊົມເທົ່ານີ້ກ່ອນເດີ. ຂໍອວຍໄຊໃຫ້ພອນ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມ. ຂໍໃຫ້ມີສຸຂະພາບແຂງແຮງ ມັ່ງມີສີສຸກ. ຂໍຂອບບຸນຂອບຄຸນລ່ວງໜ້າເດີ ທ່ານຜູ້ໃຫຍ່ໃຈບຸນທຸກທ່ານທຸກຄົນ. ນ້ຳໄຫຼ ແຮງໜ້າແຂ້ງນີ້ມັນຊິໄປຕີງ. ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ. ຂໍກ່າວຄຳວ່າສະບາຍດີເດີ. ຄັນນ້ຳມານະ.